ນີ້ພີ່ນ້ອງ ບຸນບັ້ງໄຟລ້ານ. ເອົາຄ້ອນທາງເງິນ ຄ້ອນທາງຄຳຂຶ້ນສະຫຼຽງ. ພີ່ນ້ອງ ສະບາຍດີເດີ ຄຸນແຕນ ແຕນຈາກເມືອງ ຊື່ໃດກໍ? ສຸກັນຍາ. ລູກຫຼານ ຟ້ອນແລ້ວບໍ່ນີ້? ໝົດແລ້ວບໍ່? ຮະ? ໝົດຟ້ອນໝົດແລ້ວບໍ່? ຜູ້ໄທຫວັງຖືກກວາດຕ້ອນອອກໜ້າ ໝື່ນສີ່ແປດຄົນຄົບ ເມືອງຄຳອ້ອ ຖືກສະຫຍາມອົບ. ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານ ພົບພໍ້ກັນມື້ນີ້ພີ່ນ້ອງ ຢູ່ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ. ມື້ນີ້ມາງານບຸນບັ້ງໄຟພີ່ນ້ອງ ມາເກັບພາບ ມາເກັບບັນຍາກາດໃນງານພ້ອມ. ເດີນທາງອອກມາຕັ້ງແຕ່ 5 ໂມງເຊົ້າ ຕອນນີ້ປະມານ 8 ໂມງກວ່າ ໄລຍະທາງ 100 ກວ່າກິໂລ ປະມານ 100 ກິໂລພີ່ນ້ອງ ຈາກເມືອງເຊໂປນມາຮອດເມືອງວິລະເນາະ. ຕອນນີ້ຫາກິນເຂົ້າກິນນ້ຳກ່ອນ. ໃນງານກໍຈະມີງານບຸນ ມື້ນີ້ຈະມີງານຟ້ອນເນາະ ງານລຳພີ່ນ້ອງ ງານລຳກໍມີພີ່ນ້ອງຈາກເມືອງໄທຫຼາຍເດີພີ່ນ້ອງເອີຍ ທາງມຸກດາຫານ ທາງ ເຫັນປ້າຍລົດທາງລາຊະບູລີ. ດຽວລໍເບິ່ງ ດຽວລໍເບິ່ງ ມີແຕ່ຄົນງາມໆ ມີງານລຳ ແລ້ວກໍມີບຸນບັ້ງໄຟພ້ອມ. ບັ້ງໄຟນີ້ ໄຟລ້ານ ບັ້ງໄຟລ້ານເນາະ ຫຼາຍບັ້ງເດ້ ຫຼາຍບັ້ງ. ນີ້ເພິ່ນກຳລັງຕີກອງ ດຽວເຮົາກິນເຂົ້າແລ້ວ ເຮົາກໍຈະໄປບຸກ. ເອົາອີກເທື່ອໜຶ່ງ ຂໍປະຊາສຳພັນເຖິງນັກສະແດງຈາກ ມສ ເມືອງວັງ ຈາກ ມສ ພູຄຳ ສະຫະພັນແມ່ຍິງບ້ານພູຄຳ ສະຫະພັນແມ່ຍິງເມືອງ ໄປສູ່ສະຖານທີ່ການສະແດງທີ່ວັງຄຳ. ຫຼັງຈາກກິນເຂົ້າແລ້ວກໍພີ່ນ້ອງ ນີ້ຄືບັນຍາກາດໜ້າວັດ ວົງດົນຕີທາງນີ້ເດີພີ່ນ້ອງເດີ ມື້ແລງເຂົາຄົບງານກັນ. ບັນຍາກາດ ໄຮໄລກໍໜ້າຈະເປັນງານຟ້ອນງານລຳແຫຼະພີ່ນ້ອງ ງານຟ້ອນງານລຳ ເພາະວ່າມີພີ່ນ້ອງມາຈາກເມືອງໄທນະເນາະ ຍົກນ້ຳຊ່ອຍແດ່. ບັນຍາກາດໜ້າງານພີ່ນ້ອງ. ໂອ້ຍ ນີ້ເບິ່ງບັ້ງໄຟ ຄັນລາວເພິ່ນຟ້ອນເພິ່ນລຳກໍຊິຟ້ອນຢູ່ແຖວນີ້ແຫຼະພີ່ນ້ອງ ເພິ່ນຂາຍດອກໄມ້ພີ່ນ້ອງ. ໄມ້ຊາເດີ ດອກໄມ້ເດີນາງເດີ ຂາຍປະຈຳເລີຍເນາະ. ເອົາ ດອກໄມ້ບໍ່? ແມ່ຄ້າຂາຍດອກໄມ້ກໍງາມເລີຍພີ່ນ້ອງເອີຍ. ຝົນຕົກມື້ຄືນນີ້ພີ່ນ້ອງ ເພິ່ນຈົນຢັ່ງນ້ຳ ຢຽບນ້ຳເລີຍພີ່ນ້ອງ. ເປັນກັບຜູ້ສາວພີ່ນ້ອງ. ຊື່ໃດກໍລະ? ຮະ? ຊື່ເຈົ້າໃດກໍ? ພິມ. ພິມ. ແມ່ນ. ນ້ອງພິມ ຢູ່ໃນບ້ານທາດນີ້ບໍ່? ແມ່ນ. ສາວບ້ານທາດ ຜູ້ສາວນີ້ເນາະ. ຖາມກ່ອນເດ້ ຄັນວ່າມີນັ້ນແລ້ວກໍວ່າເປັນຜູ້ສາວໄວ້ໂລດ ຕົວະໄວ້ກ່ອນ. ເອີ ຜູ້ສາວນັ້ນແຫຼະ ກໍຊື້ຊ່ອຍແດ່ ເຮົາໄປ ຊື້ກັນມາເບິ່ງຊ່ອຍແດ່. ໂດຍ ໂດຍ ດຽວຈັກໜ້ອຍ ດຽວຈັກໜ້ອຍ ດຽວຊິຊື້ຊ່ອຍ. ນີ້ພີ່ນ້ອງ ມີພີ່ນ້ອງມາຈາກເມືອງໄທພ້ອມພີ່ນ້ອງເອີຍ. ພຸ້ນລະ ລົດປ້າຍມຸກດາຫານໄດ້ນີ້ກໍ ໂອ້ ເສັ້ນທາງເຂົ້າມາຈາກຕົວເມືອງວິລະເຂົ້າມານີ້ກໍປະມານ 10 ປາຍກິໂລພີ່ນ້ອງເອີຍ. ເສັ້ນທາງໂຫດຫຼາຍ ລົດເພິ່ນເຂົ້າມາກໍຍອມມາພີ່ນ້ອງ ຄ່ອຍມາ. ລົດຕູ້ນີ້ບໍ່ຈ່ອຍກາຍແຕ່ດົນແລ້ວ ເປັນຊົ່ວໂມງໜຶ່ງ ຫາກໍມາຮອດນີ້. ເນຮູນະຄອນ ໂອ້ ມາແຕ່ເລນູນະຄອນພຸ້ນເດ້ພີ່ນ້ອງ ແຕ່ວ່າມາເໝົາລົດຢູ່ທີ່ມຸກດາຫານ. ມີແຕ່ຜູ້ງາມໆເນາະ ຜູ້ຟ້ອນຜູ້ລຳ. ໜ້າຈະເປັນມາຈາກເມືອງໄທພີ່ນ້ອງ ເບິ່ງຈາກການແຕ່ງໂຕແລ້ວ. ຜູ້ໄທບ້ານເຮົາຫັ້ນແຫຼະພີ່ນ້ອງ ແຕ່ວ່າເພິ່ນມາແຕ່ເຣນູນະຄອນ. ຈັກໂມງຟ້ອນນີ້ລະ? ຍັງມີຮູ້. ໂອ້ ປະມານ 9 ໂມງ 10 ໂມງ. ອໍ ສຸໂຕຟ້ອນຈັກບົດ ຈັກເພງ? ບົດໜຶ່ງ ເພງໜຶ່ງ ເພງດຽວ ເພງດຽວເນາະ. ອໍ. ສາວໂດງ ສາວໂດງ ຊິເລີກໝູ່ນີ້ບໍ່? ອອກມາແຕ່ບ້ານດຽວ ມາບ້ານດຽວບໍ່ນີ້? ມາບ້ານດຽວຜູ້ໜຶ່ງ ຜູ້ໜຶ່ງ ໝູ່ຮຽນຫ້ອງດຽວກັນ. ອໍ ຕິ ງາມເລີຍ ງາມເລີຍ ມີແຕ່ຜູ້ງາມໆເນາະ. ສາວໂດງບ້ານທາດ ນ້ອງດວງ ຂອບໃຈເດີ. ບ້ານນີ້ບໍ່? ບ້ານນີ້ບໍ່? ບ້ານເລີຍກໍ? ບ້ານທາ. ອໍ ຈັກໂມງຟ້ອນລະ? ຍັງບໍ່ຈັກ ຍັງບໍ່ຮູ້ ຍັງບໍ່ຮູ້ເນາະ. ນີ້ພີ່ນ້ອງ ນາງລຳນ້ອງດວງ ບ້ານທາ ເມືອງວິລະບູລີ ພີ່ນ້ອງ ສວຍ ສວຍ. ສາວຜູ້ໄທເມືອງວັງເຮົາແຫຼະພີ່ນ້ອງ ມີແຕ່ຜູ້ຈົບຜູ້ງາມ. ນີ້ນ້ອງໆເພິ່ນກໍຕຽມຊິໄປຟ້ອນລະ. ມີແຕ່ຜູ້ງາມເລີຍພີ່ນ້ອງເອີຍ. ສະບາຍດີລະ ມາຟ້ອນເນາະ. ຈັກໂມງຟ້ອນ? 9 ໂມງ 10 ໂມງ. ຟ້ອນຢູ່ນີ້ບໍ່ ຫຼືວ່າຟ້ອນຢູ່ໃສ? ບ່ອນຟ້ອນບ່ອນນີ້ບໍ່? ໜ້າພະທາດເນາະ. ແຈ້ງຢູ່ບໍ່? ສະບາຍດີລະ ຊື່ໃດລະ? ມີນາ ມີນາ ມີນາຍ. ໂອ້ ສາວຜູ້ໄທບ້ານໃດລະ? ບ້ານຫຍັງເກາະ? ສີຄັງ. ສີຄັງ ເມືອງວິລະເຮົານີ້ເນາະ. ໂອ້ ມາແຕ່ໂຮງຮຽນເລີຍພີ່ນ້ອງ ມາໃນນາມໂຮງຮຽນເລີຍເນາະ. ມໍໃດລະ? ມໍ 3. ໂອ້ ງາມເລີຍເນາະ ເປັນຕາແພງ. ເພິ່ນມາຟ້ອນມາລຳໃນງານບຸນບັ້ງໄຟບ້ານທາດນາງລາວ ເມືອງວິລະ ແຂວງສະຫວັນນະເຂດ. ສວຍງາມຂະໜາດເນາະ. ຟ້ອນຈັກເພງມື້ນີ້? ເພງດຽວເນາະ. ໂອ້ ນີ້ກັບໝູ່ເພິ່ນເນາະ ໄກແລ້ວເນາະ. ນີ້ຕ່າງຫາກ ພຸ້ນພີ່ນ້ອງເພິ່ນຟ້ອນຢູ່ພຸ້ນເດ້ ຟ້ອນຢູ່ໜ້າຫ້າງບັ້ງໄຟ. ເພິ່ນຟ້ອນ ກູເລີກກ່ອນແລ້ວ. ເຫັນບໍ່ ເຂົາເປີດເພງ ເຫັນບໍ່? ດຽວເຂົາຈະຟ້ອນສູ່ຮອດຄ່ຳກະແລ້ວ. ເອົ້າ ມີກອງຕຸ້ມ ມີກອງຢູ່ແຕ່ພຸ້ນເບິດແຫຼະ. ໂອ້ ມີແຕ່ຢູທູບເບີເດ້ພີ່ນ້ອງ ໄປທາງໃດກະ ງານໃຫຍ່ເດ້ ງານລະດັບອັນນັ້ນ. ໂອ້ຍ ມີແຕ່ຢູທູບເບີເນາະເຮີ້ຍເນາະ. ສະບາຍດີ ສະບາຍດີ. ອັນນີ້ຊ່ອງຫຍັງກ່ອນນີ້? ດວງບັນນາ. ສະບາຍດີເດີ. ສະບາຍດີ ສະບາຍດີ. ແມ່ນມາແຕ່ເມືອງເຮົາພຸ້ນນະ. ເຈົ້າຊື່ນັ້ນເລີຍຫວາ? ບ່າວຈ້ອຍ. ຈ້ອຍເນາະ. ໂອ້ ເນາະ ຈ້ອຍ ທີມງານຊົນນະບົດ ຈ້ອຍເຊໂປນ ຫຼາຍ ອັນນີ້ຫຍັງເກາະ ວົງໄທບ້ານນີ້ເນາະ. ໂອ້ຍ ວົງໄທບ້ານ. ຄົນໄທ. ສະບາຍດີ ຜູ້ສາວຄົນງາມ ສາວຜູ້ໄທ. ສະບາຍດີ. ໂອ້ ມີແຕ່ທີມງານບ້ານເຮົາພີ່ນ້ອງເອີຍ. ມີແຕ່ເນາະ ຄົນຜູ້ໄທເຮົາແຫຼະນີ້ນະ. ຜູ້ໄທເຮົາຈົນໝົດ. ດຽວໄປເບິ່ງໄປຊົມນຳດຽວ. ສາວຜູ້ໄທບໍ່ນີ້? ໂດຍ. ມາແຕ່ບ້ານໜອງເດີ່ນເດີນີ້ ອາດສະພອນ. ອາດສະພອນ. ອາດສະພອນ ມາແຕ່ອາດສະພອນ. ໂດຍ. ເດີນທາງມາໄກຂະໜາດເນາະ. ມາໄກ. ຝົນບໍ່ຕົກຫ້ຳບໍ່ມານະ? ບໍ່ນະ ມີແຕ່ທາງຫັ້ນເປື້ອນແດ່ໜ້ອຍໜຶ່ງ. ຟ້ອນຈົບໄປແລ້ວ ໜ້າຈະຫຼາຍບົດເພງພີ່ນ້ອງ ເຮົາບໍ່ຮູ້ ເຮົາເລີຍຄິດວ່າຟ້ອນຢູ່ໃນໜ້າພະທາດ ແຕ່ເພິ່ນມາຟ້ອນຢູ່ ແລະໄປຫາອາຈານດອກເພັດແດນຈຳພອນ. ກໍໜ້າຈະບັນຍາກາດ ອາຈານດອກເພັດຈັດໃຫ້ໂລດວ່າຊັ້ນ ເສດຖີເສຍເມຍລາວໃຫ້. ໜຸ່ມເມືອງວັງ ຜູ້ໄທຂຶ້ນຖິ່ນພີ່ນ້ອງ ຜູ້ນະ ຜູ້ໄທ ໂອເຄ ມົນຮັກ ເຣນູນະຄອນ ໜຸ່ມເມືອງວັງ ແມ່ນນີ້ນະ ມາເຫັນຜູ້ບ່າວ. ເຣນູມາຈາກບ້ານອູເມົານະຄັບ ບ້ານອູເມົາ ມາພີ່ນ້ອງ ບ້ານພີ່ນ້ອງ ສະບາຍດີເດີ ແຕກຈາກເມືອງ ຊື່ໃດກໍ? ສຸກັນຍາ ລູກຫຼານ ຟ້ອນແລ້ວບໍ່ນີ້? ໝົດແລ້ວບໍ່? ບົດຟ້ອນໝົດແລ້ວບໍ່? ວ່າຟ້ອນລຳນີ້ໝົດແລ້ວບໍ່? ຟ້ອນນະ ຈົບແລ້ວເນາະ? ຍັງມີອີກ ຍັງເນາະ? ໂອ້ ຢູ່ຫັ້ນນີ້ບໍ່? ເສດຖີ ລຽນບັ້ງໄຟ ເມຍສາມຄົນ ເຊີນຟັງສາລະລະ. ສະບາຍດີ. ໂດຍ ສະບາຍດີ. ຊື່ໃດລະ? ຊື່ຊັນນີ້. ຫຍັງເກາະ? ຊັນນີ້. ນ້ອງຊັນນີ້. ສວຍ ງາມຫຼາຍ. ຜູ້ນີ້ເດ? ຊື່ແພນດ້າ. ຫຍັງເກາະ? ຊື່ແພນດ້າ. ແພນດ້າ. ໂດຍ ໂອ້ ສາວບ້ານໃດເກາະ? ລວຍແຕ່ກໍລວຍເດີລູກເດີ. ເສດຖີນີ້ແມ່ຮູ້ກໍໂດນ ບໍ່ເກີນລູກຊາຍພໍ່ດອກ. ຍັງຊິຟ້ອນຢູ່ບໍ່ນີ້? ຖ້າແຫ່ແລ້ວກໍແລ້ວ. ອໍ ຖືວ່າຍັງອີກບົດສຸດທ້າຍເນາະ. ເດີ ຈັກໜ້ອຍຊິໄດ້ແຫ່ເດ້. ບາດນີ້ມັນເປັນຄິວ ຍັງຮຽນກັນເບິດເລີຍເນາະ? ຮະ? ຍັງຮຽນຢູ່ຫ້ອງໃດ? ຮຽນຢູ່ຫ້ອງ ມ.4 ມ.4 ແລ້ວ ຄືກັນ. ໄປແຫ່ເນາະ ເສຍເວລາເນາະ. ຂອບໃຈ ຂອບໃຈ ຂອບໃຈ. ບຸນບັ້ງໄຟລ້ານ. ເອົາຄ້ອນທາງເງິນ ຄ້ອນທາງຄຳຂຶ້ນສະຫຼຽງ. ພີ່ນ້ອງມາຈາກເມືອງໄທເດີ. ເອົ້າ ໄປໃສມາແລ້ວບາດນີ້? ຄະນະກຳມະການວັດທະນະທຳອຳເພີເມືອງ ອຳເພີ ທາງມວນຊົນຕໍ່ນຳຫຼັງເດີ ທາງມວນຊົນຕໍ່ນຳຫຼັງເດີ. ເອົາໄປກ່ອນ ໄປກ່ອນ. ອັນນີ້ພາຄູເກຫອມຢ່າງໄວໆລູກ. ບົດຕາມຕຳລາໄປຕິດ ໄປຕັດຈາກຄູບາພຸ້ນເນາະ. ຄົນທາງມາພີ້ ມາກ່ອນຂະບວນພີ້ ກ່ອນຂະບວນ. ເພິ່ນຈະແຫ່ ແມ່ນຫຍັງບາດນີ້? ໂອ້ ຂ້ອຍກໍຊິໄດ້ຍ່າງໄປນຳເດ້ນີ້ເນາະ. ທາງໝໍລຳບຸນຍູ້ເພິ່ນຊິຍາວເດ້ບາດນີ້ເນາະ. ເອີຍ ເມື່ອຄືນນີ້ໝົດໄປເຊົ້າສອງແລງສອງເພິ່ນວ່າ ແຫ່ບັ້ງໄຟເນາະ. ນີ້ພີ່ນ້ອງ ຂະບວນແຫ່ ກອງຕຸ້ມກອງຍາວ ກ່ອນຊິຈູດບັ້ງໄຟທີ່ບ້ານທາດນາງລາວ. ນາງລຳເພິ່ນກະແຫ່ ແຫ່ແລ້ວກໍຖືວ່າເຂົ້າເລີຍ. ເປັນໃດບັນຍາກາດ? ມ່ວນຫຼາຍ ມ່ວນຫຼາຍ ຫຼາຍເນາະ. ຄຶກຄັກຂະໜາດເລີຍ ພີ່ນ້ອງ ສຸດຍອດອີ່ຫຼີ. ບ່າວຫຍັງກໍຊື່ຊ່ອງເຈົ້າ? ບ່າວໄຊສະຕູດິໂອ. ບ່າວໄຊສະຕູດິໂອ. ຝາກເດີທຸກຄົນເດີ ຝາກເດີ. ຝາກໄປຕິດຕາມໄດ້ພີ່ນ້ອງ. ພໍ້ອ້າຍເປັນຄັ້ງແລກ ໂອ້ ດີໃຈຫຼາຍ. ມາແຕ່ເມືອງໃດກໍ? ຢູ່ເມືອງອຸທຸມພອນ. ໂອ້ ມາໄກ ເຊໂນ. ແມ່ນ ມາຄັ້ງແລກເລີຍ. ໃຈຂະໜາດເນາະເຈົ້າເນາະ. ແມ່ນ ຂອບຄຸນທຸກຄົນເດີ ຝາກກຳລັງໃຈໃຫ້ບ່າວໄຊແດ່ເດີ. ບ່າວໄຊສະຕູດິໂອເນາະ. ແມ່ນ. ໄປໆ ພີ່ນ້ອງ. ຮ້ອນບໍ່ລະ? ພາກັນຮ້ອນ ອາກາດຮ້ອນ. ເຈົ້າຊື່ໃດກໍລະ? ພອນນິສາ. ພອນນິສາ. ສາ ພອນນິສາ. ພອນນິສາ. ງາມໆໆ ຢູ່ວິລະນີ້ບໍ່? ຢູ່ວິລະ. ຢູ່ກັບໂຕບ້ານວິລະເລີຍ? ແມ່ນ ຢູ່ໂຕເມືອງ. ອໍ ມີແຕ່ສາວງາມພີ່ນ້ອງ. ຫົວໜ້າເພິ່ນກຳລັງບິນຢູ່. ແດ່ເດີ ຫົວໜ້າເດີ. ຮຽບຮ້ອຍ ຮຽບຮ້ອຍ. ເພິ່ນໄດ້ໂດຣນເດ້ພີ່ນ້ອງເດ້ ຫົວໜ້າ ຜອ ສີຫອມ. ນາງລາວຄົບສາມຮອບແລ້ວກໍຊິເອົາພະທາດ ເອົາຮູບປັ້ນເຂົ້າເລີຍ. ທາດນາງລາວ ພະທາດສັກສິດຄູ່ບ້ານຄູ່ເມືອງ ຊາວເມືອງວິລະເນາະ ພີ່ນ້ອງເນາະ. ແຫ່ພຸດທະຮູບນີ້ແຫຼະ. ໂອ້ ອົບອ້າວຄັກອີ່ຫຼີພີ່ນ້ອງເອີຍ ງານບຸນບ້ານທາດນາງລາວນີ້ສຸດຍອດ ແຫ່ວົງດົນຕີສົດເລີຍເດ້ພີ່ນ້ອງ ແຊບສົດເລີຍ ແຫ່ເຂົ້າພະທາດນາງລາວແລ້ວ ຈັ່ງນັ້ນກໍຈູດບັ້ງໄຟແລ້ວພີ່ນ້ອງ. ເກັບພາບບັນຍາກາດໄປເບິ່ງໃນບ້ານຟ້າ.